ປດມື້ມາໃຫ້ໄດ້ແກ້ວມະນີໂຄດ ໂທດຮ້າຍຢ່າມາພານ ມານຮ້າຍຢ່າມາບຽດເຈ້ເດີ ຂໍໃຫ້ເຈ້ມີສຸຂະພາບເຂັ້ມແຂງ ສາທຸ ແມ່ປ້າຍົກໃສ່ເກົ້າເທົ້າໃສ່ຫົວ ສ້າງສາໃຫ້ແມ່ປ້າເປັນຮົ່ມໂພຮົ່ມໄຮ ແມ່ປ້າໄດ້ມີບ່ອນຢູ່ບ່ອນເຊົາກໍຍ້ອນເຈ້ ຂໍໃຫ້ເຈ້ອາຍຸໝັ້ນຍືນ ໝັ້ນຍືນ ສາທຸ ສາທຸເນາະ ດີໃຈຫຼາຍ ແລ້ວ ອ່ະ ດີແລ້ວ ຈັ່ງຊັ້ນກໍຢູ່ດີມີແຮງເດີ ສາ ຍິນດີນຳເດີປ້າແຕວເດີ ໂດຍ ດຽວຊິໄປຢ້ຽມເບິ່ງ ສາທຸ ໄປຢ້ຽມເບິ່ງທາງອັນ ເຈົ້າຄືກັນຫັ້ນແຫຼະ ໂດຍ ຂໍໃຫ້ຢູ່ດີມີແຮງເຖົ້າເອີຍ ໃຫ້ມີໂຈນມີມານມາບຽດມາບຽນ ຂໍໃຫ້ມີແຕ່ໂຊກແຕ່ລາບເດີ ໄປທາງໃດກໍ ໂດຍ ໂດຍ ຂໍໃຫ້ມີຜູ້ຮັກຜູ້ແພງ ສາທຸ ໃຫ້ແມ່ປ້າກໍຂໍໃຫ້ມີອາຍຸໝັ້ນຍືນ ໝັ້ນຍືນ ຊຸມເຈົ້າກໍໝົດຄູ່ຜູ້ຄູ່ຄົນ ແມ່ປ້າກໍຍົກໃສ່ເກົ້າເທົ້າຕົວຄືກັນ ທຽບເທົ່າກັນ ໂດຍ ປ້າແຕວ ໂດຍ ສະບາຍດີ ສະບາຍດີ ອ້າວ ໄດ້ຫຍັງອັນນີ້ ປາຊິວ ຊີ້ນໝູ ໂອ້ ໄປຊື້ຊີ້ນໝູ ໂດຍ ຢູ່ຕະຫຼາດ ໂດຍ ບໍ່ໄດ້ເຫັນບໍ່ ເພື່ອນບ່າວລີມາສົ່ງໄມ້ນະ ບໍ່ເຫັນ ເມື່ອວານນີ້ຖ້າສະໝ້ອຍ ສະໝ້ອຍ ໂອ້ຍ ເພິ່ນໄຂ້ແຮງບໍ່ຈັກ ຂະນ້ອຍເວົ້າ ດີໃຈລະບາດນີ້ເນາະ ໂດຍ ດີໃຈຈົນຮອດບໍ່ຈັກແນວຊິເວົ້າ ເຈົ້າກໍໄປຕະຫຼາດກໍໄດ້ແລ້ວ ໄປຕະຫຼາດຫັ້ນ ໄປນັ່ງແຕ່ໃນລໍ້ ໄປແລ້ວຢາກກິນເຂົ້າຈີ່ ວ່າແຕ່ວ່າຊື້ໃຫ້ກິນແດ່ເຂົ້າຈີ່ວ່າ ມີເງິນ 50 ນ້ອງກໍຊື້ເຂົ້າຈີ່ໃຫ້ກິນ ປ້າແຕວຊື້ເຂົ້າຈີ່ໃຫ້ກິນ ໂດຍ ລາວວ່າຊື້ລາບ ໃນລໍ້ຫັ້ນແຫຼະ ວ່າຊື້ລາບງົວມາກິນຊັ້ນດອກ ບໍ່ ນີ້ ວ່າຊີ້ນງົວມັນຊີ້ນໝູເຮັດແຫ້ງວະ ອັນນີ້ຊິປີ້ງໃຫ້ລູກ ອັນນີ້ໄດ້ມາແຕ່ໃສຊະນີ້ ໃນຕະຫຼາດ ປ້າເພິ່ງຊື້ ປ້າເພິ່ງແບ່ງໃຫ້ ປ້າເພິ່ງກໍໄປ ໄປ ໂອ້ ຂາຍຮອດປາຊິວເນາະ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ ນະ ພີ່ນ້ອງເອີຍ ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີເນາະ ພີ່ນ້ອງ ເປີດພາບຂຶ້ນກະມາເຮືອນປ້າແຕວ ມານີ້ ມາຢ້ຽມຢາມອັບເດດຖາມຂ່າວເບິ່ງກ່ອນ ພີ່ນ້ອງເອີຍ ເປັນແນວໃດ ເບິ່ງເຮືອນຊານຄື ມາຢ້ຽມອັບເດດງານໃຫ້ເອື້ອຍຕຸລີເບິ່ງເນາະ ບໍ່ໄດ້ມາຫຼາຍວັນເຕີບແລ້ວ ພີ່ນ້ອງເອີຍ ມາເພິ່ນກໍຕອບອີ່ຫຍັງເປັນທີ່ຮຽບຮ້ອຍແລ້ວເນາະ ດຽວນີ້ກໍເຮົາເຂົ້າມາເຮົາກໍເປີດຄລິບເລີຍ ພີ່ນ້ອງເອີຍ ບໍ່ຄ່ອຍສະບາຍ ພີ່ນ້ອງເອີຍ ບໍ່ຄ່ອຍຫັນແຮງ ເປັນໄຂ້ ຈັກເປັນຫຍັງ ໄຂ້ເປັນບໍ່ຢູ່ດີ ຄືບໍ່ຈັກແນວຊິວ່າລະ ພີ່ນ້ອງເອີຍ ໄປຖ່າຍຍາຍມົດໄກ ຖ່າຍຍາຍມົດກັບລຸງຈອຍກໍໄດ້ ໄກ ບໍ່ໄຫວນຳນ້ຳມັນລົດ ພີ່ນ້ອງເອີຍ ໄປພຸ້ນກໍໄດ້ ເລີຍມາ ບໍ່ໄປແລ້ວບາດນີ້ ເງິນເຕີມນ້ຳມັນກໍບໍ່ມີ ເງິນເດືອນອອກມາພັດໄປຜ່ອນລົດເບິດ ກໍບໍ່ມີໃຊ້ຈັກກີບບາດນີ້ ອາກາດກໍຮ້ອນ ເມຍກໍບໍ່ໄດ້ໄປຂາຍເຄື່ອງ ເຫງົາເດ້ ປາດໂທ້ ທາສີເປັນທີ່ຮຽບຮ້ອຍແລ້ວເນາະນີ້ ໂດຍ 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 ງາມແທ້ບາດນີ້ ພີ່ນ້ອງເອີຍ ໂອ້ ລວດລາຍຄັກແທ້ນີ້ ດູດີ ດູດີອີ່ຫຼີອັນນີ້ ໝານ້ອຍ ນ້ອຍແຮງ ມາເບິ່ງກ່ອນພີ່ນ້ອງເອີຍ ປາດໂທ້ ຄືແລ້ວບາດນີ້ຄືລະ ໂດຍ ຄືກວ່າແດງເນາະ ໂດຍ ງາມເນາະ ແມ່ນ ງາມ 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 ແມ່ປ້າວ່າງາມ ປາດໂທ້ ທາງນັ້ນກໍໃສ່ຮອບແລ້ວ ໂດຍ ຍັງແຕ່ເບື້ອງນີ້ ຍັງເບື້ອງນີ້ບາດນະ ໂອ້ ຄັກລະ ຄັກລະ. ຫາ ສະບາຍດີລຸງ. ສະບາຍດີ. ຍັງແຕ່ດ້ານນີ້ ຍັງແຕ່ ວ້າ ຕໍ່ ເປັນໄດ ໄມ້ພໍຢູ່ບໍ່? ບໍ່ພໍ ກະເລັກໆນ້ອຍໆ ກະຍັງເອົາໄມ້ເກົ່າໃສ່ນຳ. ສະບາຍດີແມ່ແຕ້ວ. ສະບາຍດີ. ຊ່າງຕໍ້ໄປໃສມື້ນີ້ ຄືບໍ່ເຫັນນີ້? ເພິ່ນ ພີ່ນ້ອງໂທມາບອກໃຫ້ໄປຊ່ອຍວຽກ. ໂອ້ ຄັກລະ ໃສ່ຮາວໂຕນີ້ມັນນ້ອຍພໍດີເນາະ. ໂດຍ. ປ້າ ແຕ່ຂີ້ລຽນລະຊາຍ ເປັນເຮືອນຄັກອີ່ຫຼີອັນນີ້ ໃສ່ລູກຕິ່ງແລ້ວ. ໂດຍ. ພໍບໍ່ ສີກໍໄດ້? ສີກໍພໍ ພໍດີເລີຍ. ໂດຍ. ໂອ້ ຄັກລະ ສີດຳເນາະ ປ້າແຕ້ວຖືກໃຈເຈົ້າບໍ່? ໂດຍ. ຂ້ອຍວ່າງາມເດ້. ງາມ ປ້າກໍຍັງວ່າງາມ ປ້າກໍມັກສຸດໃຈ. ບໍ່ ຮາວແດງເນາະ. ໂດຍ ແນມຂຶ້ນມາເຮັດຕ້ອງຢ່ອງດີເນາະ ໃສ່ຮາວງາມ. ເຫັນສະອາດ ປ້າມັກອັນນີ້ເນາະ ເຫັນສີດຳປ້າມັກສຸດໃຈອີ່ຫຼີ. ສະອາດຫູສະອາດຕາເນາະ. ໂດຍ. ຍ່າງໄປທາງນີ້ກ່ອນ ມັນຍ້ອນແສງ. ເຮືອນແມ່ປ້ານີ້ແບບງາມ ແບບລຽບໆ. ງາມ ມັນໃຫຍ່ເນາະ. ໂດຍ. ມັນກວ້າງເດ້ ຫຼັງຄາໃໝ່ ຝາໃໝ່ ໃໝ່ຄູ່ອັນນະ ບໍ່ໃໝ່ແຕ່ແປ້ນພື້ນເນາະ. ໂດຍ ສ່ຳນີ້ກໍໄດ້ແລ້ວ ແປ້ນພື້ນ ແມ່ປ້າກໍດີໃຈແລ້ວ ເພິ່ນເຮັດໃຫ້ສ່ຳນີ້. ເປັນໃດ ເຫັນວ່າໂອລິມາສົ່ງໄມ້ແລ້ວບໍ່ມື້ນີ້? ມາສົ່ງໄມ້ປ້າວອນເດ້ ສົ່ງໄມ້ໃຫ້ປ້າວອນ. ຫວຽດບໍ່ຢູ່ເດ້ ຫວຽດ ກໍເລີຍມາສົ່ງເອງເພິ່ນລະຫວາ. ແມ່ນແລ້ວ ວ່າຊິເອົາລົດຂ້ອຍແກ່ ມັນແກ່ບໍ່ໄດ້ ໄມ້ມັນຍາວ. ໂດຍ. ມັນຍາວເກີນເດ້ ເພິ່ນເລີຍເອົາລົດຮຸນໄດພໍ່ມາ. ໂດຍ. ຊິແລ້ວບໍ່ມື້ນີ້ພໍ່ລຸງ? ແລ້ວ ຂ້າງດຽວນັ້ນແລ້ວ. ມື້ວານເພິ່ນ ອັນນີ້ພໍ່ເຮັດມື້ວານ ເພາະເພິ່ນກໍບໍ່ຢູ່ເດ້ມື້ວານນີ້ກະ ອັນນັ້ນເພິ່ນເຮັດ ເພິ່ນມາແຕ່ແລງເພິ່ນກໍແປງຕົວນີ້. ຄັກເນາະ. ໂດຍ. ເປັນເຮືອນໂລ່ງເຮືອນກວ້າງບາດ ເອົາບັນໄດໄປໄວ້ທາງນັ້ນແລ້ວແຮ່ງກວ້າງເນາະ. ງາມກວ້າງ ເພິ່ນຍັງຊິແປງໃໝ່ຢູ່ວ່າບັນໄດ ເຂົາເຈົ້າວ່າເຮົາຍັງຊິແປງໃໝ່ຢູ່ ຕັ້ງເຕັນຊະ ພໍ່ເອີຍມາຊິແປງວ່າບັນໄດ. ອໍ ເຮັດຂອງລົງທາງນີ້. ເພິ່ນໄປທຳງານຢູ່ສະຫວັນຊ່ອຍພີ່ນ້ອງ. ໂດຍ. ລູກຕິ່ງນີ້ກໍເຂົາເຈົ້າເຫັນມັນງາມ ເຂົາເຈົ້າກໍມາສັ່ງເດ້ ເຮືອນນີ້ມາສັ່ງ ມາສັ່ງນຳແມ່ປ້າ 150 ລູກ. ໂອ້ ເພິ່ນສັ່ງນຳແມ່ນ້ອຍຫັ້ນແຫຼະ. ໂດຍ. ປ້າເວົ້າລາຄາລູກນີ້ 15,000 ໃຫ້. ແມ່ປ້າວ່າ ໂທຫາບ່າວນ້ອຍວ່າ ໂອ້ຍ ບໍ່ ແມ່ປ້າບໍ່ເອົາ ແມ່ປ້າໃຫ້ໄລ່ໃຫ້ໝົດ ແມ່ປ້າເວົ້າລາຄາໃຫ້ຊື່ໆ ລູກ 15,000 ຕົກຢູ່ 2 ລ້ານປາຍເນາະ. ເພິ່ນຖາມ ເພິ່ນເວົ້າລູກ 10,000 ແມ່ປ້າວ່າບໍ່ເອົາດອກ. ເຫັນມາເກືອບເປັນທິດແລ້ວເນາະ. ບໍ່ວ່າດອກ ຄືບໍ່ທັນຮອດ ພຸ້ນ ບໍ່ທັນຮອດທິດ. ບໍ່ຮອດເນາະ. ຂ້ອຍມາສົ່ງສີມື້ນັ້ນຫັ້ນເນາະ. ໂດຍ. ປະມານ 3 ວັນຮອດບໍ່? 3 ມື້ 4 ມື້ນີ້ແລ້ວ. ແມ່ນ ເຂົ້າມາບັດນີ້ຮຽບຮ້ອຍເນາະ. ໂດຍ. ເອີ ມັນເບິດແນວເຮັດແລ້ວເດ້ ຂ້ອຍລະບໍ່ໄດ້ຄ່ອຍເຂົ້າມາ. ໂດຍ. ເຂົ້າມາອັບເດດໃຫ້ເພິ່ນເບິ່ງບັດນະ. ມັນແລ້ວເບິດລະ ເບິດແນວເຮັດລະບາດນີ້ເນາະ. ໂດຍ. ເອີ ດີໃຈລະ ເຫັນຊ່ຳນີ້ກໍໄດ້. ດີໃຈຫຼາຍ ແມ່ປ້າກໍດີໃຈຫຼາຍ. ຍັງແຕ່ກະລຸ່ມກະລ່າງເນາະ. ໂດຍ. ກະລ່າງ ຍາມຝົນ ຝົນຕົກມັນເປື້ອນກໍຢ່າແລ້ວ ແຕ່ເກົ່າກໍຍັງຢູ່ໄດ້. ໂດຍ. ແມ່ນ ແຕ່ເກົ່າເຮົາກໍຢູ່ໄດ້ ກະລ່າງກໍບໍ່ ເນາະ ວ່າແຕ່ໄດ້ ໄດ້ຊ່ຳນີ້ກໍສາທຸ. ໄດ້ຊ່ຳນີ້ແມ່ປ້າກໍດີໃຈ ດີໃຈຫຼາຍ ຈົນຫາສິ່ງໃດປຽບທຽບບໍ່ໄດ້ ຄວາມດີໃຈເພິ່ນເຮັດໃຫ້ແມ່ປ້າຊ່ຳນີ້ ເປັນໂຮມໂພມໃໝ່ແມ່ປ້າກໍສາທຸ. ໂດຍ. ຕົກຄັກລະ ບາດນີ້ວະລະ ແລ້ວທັງຮາວທັງຫຍັງອີ່ຫຼີເນາະ ທັງຝາ. ແຕ່ເກົ່າທີແລກວ່າຊິໄດ້ແຕ່ຫຼັງຄາ ແຕ່ລາມໄປລາມມາແລ້ວເບິດ ລາມໄປລາມມາເນາະ ເພິ່ນເຮັດຈົນແລ້ວ. ແມ່ນ. ແມ່ປ້າກໍດີໃຈ ໂອ້ຍ ຫຍັງວ່າ ສາທຸແລ້ວ ເຈ້ເຮັດໃຫ້. ມານົບມືໃຫ້ພອນເພິ່ນແດ່ ຂ້ອຍຊິໃຫ້ພອນເພິ່ນແລ້ວ ຂ້ອຍຊິໄປຢ້ຽມເບິ່ງທາງເຮືອນປ້າ. າບອນ ໄປນຳກັນ ແມ່ນ. ໂດຍ. ໄປເບິ່ງອັນ ອ້າວ ສາທຸເດີເຈ້ເອີຍ ມາເຮັດເຮືອນເຮັດຊານໃຫ້ແມ່ປ້າ ແປງໃຫ້ມັນຈົບມັນງາມ ໃຫ້ແມ່ປ້າໃສ່ລູກຕອກລູກຕິ່ງງາມລຽບຮ້ອຍ ສີດຳແມ່ປ້າກໍມັກເຕັມໃຈ. ຂໍໃຫ້ເຈ້ຢູ່ດີມີແຮງເດີ ນອນຫຼັບໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຄດ ໂທດຮ້າຍຢ່າມາພານ ມານຮ້າຍຢ່າມາບຽດເຈ້ເດີ. ຂໍໃຫ້ເຈ້ມີສຸຂະພາບເຂັ້ມແຂງ ສາທຸ ແມ່ປ້າຍົກໃສ່ເກົ້າເທົ້າໃສ່ຫົວ ສ້າງສາໃຫ້ແມ່ປ້າເປັນຮົ່ມໂພຮົ່ມໄຮ ແມ່ປ້າໄດ້ມີບ່ອນຢູ່ບ່ອນເຊົາກໍຍ້ອນເຈ້ ຂໍໃຫ້ເຈ້ອາຍຸໝັ້ນຍືນ ໝັ້ນຍືນ ສາທຸ ສາທຸເນາະ. ດີໃຈຫຼາຍ. ເອົ້າ ຈັ່ງຊັ້ນກໍຢູ່ດີມີແຮງເດີ ສາ ຍິນດີນຳເດີປ້າແຕວເດີ. ໂດຍ ດຽວຊິໄປຢ້ຽມເບິ່ງ ສາທຸ ໄປຢ້ຽມເບິ່ງທາງອັນ ເຈົ້າຄືກັນຫັ້ນແຫຼ້ວ. ໂດຍ ຂໍໃຫ້ຢູ່ດີມີແຮງເຖົ້າເອີຍ ໃຫ້ມີໂຈນມີມານມາບຽດມາບຽນ ຂໍໃຫ້ມີແຕ່ໂຊກແຕ່ລາບເດີ ໄປທາງໃດກໍ ໂດຍ ຂໍໃຫ້ມີຜູ້ຮັກຜູ້ແພງ. ສາທຸ ໃຫ້ແມ່ປ້າກໍຂໍໃຫ້ມີອາຍຸໝັ້ນຍືນ ໝັ້ນຍືນ ຊຸມເຈົ້າກໍໝົດຄູ່ຜູ້ຄູ່ຄົນ ແມ່ປ້າກໍຍົກໃສ່ເກົ້າເທົ້າຕົວຄືກັນ ທຽບເທົ່າກັນ. ໂດຍ ປ້າແຕວ ໂດຍ ໂດຍ ໂດຍ. ຊິໄປຢ້ຽມເບິ່ງອັນນັ້ນກ່ອນ ທາງປ້າວອນກ່ອນ. ໂດຍ. ເພິ່ນຄືເຮັດອະລັງການ ຂະໜອງຂວາງຄິງອອກມາອີກແລ້ວ. ເຮັດເຮືອນຄົວຫວາ. ນັ້ນນະເນາະ. ໂດຍ ໂດຍ. ໂດຍ ໂດຍ ເອົາ ແນວນັ້ນລະປ້າແຕວເອີຍ. ໂດຍ. ໄປກັນ ມື້ໜ້າຈັ່ງຊິມາຫຼິ້ນນຳໃໝ່. ມາແລ້ວເວົ້າ ຍັງເວົ້າກັນຢູ່ແລ້ວ ຕົວນີ້ມາແລ້ວ ມື້ລະເຂົ້າມາໂລດແຫຼະ. ຄັກເນາະ. ໂດຍ. ເຮືອນລະຊ້າຍ ຈະເປັນເຮືອນ ຈະຄືເຮືອນຕ່າງປະເທດນະເນາະ ວ່າແຕ່ເນາະ. ເອົາ ກໍຄົນຕ່າງປະເທດເຮັດໃຫ້ເນາະ. ແມ່ນ. ຄົນຕ່າງປະເທດເຮັດໃຫ້ ໂອ້ ແມ່ນ ຢາກໃຫ້ໄດ້ເຮືອນຢູ່ເຮືອນງາມ ແມ່ປ້າກໍດີໃຈ. ແລ້ວ ນັ້ນເດ້ ພື້ນທີ່ກໍໄດ້ສະອາດຫູສະອາດຕາເດ້ເນາະ. ໂດຍ. ນີ້ພີ່ນ້ອງເອີຍ ລາວເທພື້ນກໍຊ່ຳຊິຢູ່ບາດນະ. ໂອ້ ກະລຸ່ມກະລ່າງກໍໄດ້ເນາະ ເສຍທີແຕ່ຍາມຝົນມັນປຽກຫັ້ນແຫຼະເນາະ. ຂີ້ຕົມເດ້ລູກ. ຂີ້ຕົມບໍ່? ເປັນຂີ້ຕົມ ຍາມຝົນເລີຍເປັນຂີ້ຕົມ ນ້ຳໄຫຼເຂົ້າເປັນຂີ້ຕົມໝົດແຫຼະ. ກະລ່າງຫັ້ນໃດ. ໂດຍ ໄດ້ເອົາດິນຖົມຕະຫຼອດ. ດິນມັນທາງພຸ້ນລະມາຖົມມາໂຮຍໃສ່. ເບິ່ງເດີເອື້ອຍຈຸລິ ງາມບໍ່ບາດນະ? ຮຽບຮ້ອຍແລ້ວບາດນີ້ ເຮືອນປ້າແຕວກໍໄດ້ ຄັນໄດກໍໄດ້ຕາມໃຈມັກໄປຂຶ້ນທາງນັ້ນ ເຮືອນຄົວກໍຕາມແບບເລີຍ. ເຮືອນຄົວແລ້ວຝົນຊິຟາດ ເອົາສັງກະສີເກົ່າມາແອ້ມເອົາ. ເຮືອນຄົວໃດ. ໂດຍ. ໂອ້ ໂດຍ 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 ຄືເຮືອນຕ່າງປະເທດບາດນີ້ພີ່ນ້ອງເອີຍ ເປັນຕ້ອງຍ່ອງຢູ່ແນວໃດແນວໜຶ່ງ ຈະຄືເຮືອນແບບເຮືອນຄົນລວຍຫັ້ນນະ ເຮືອນຫຼູຫຼາ ຍ້ອນເອື້ອຍຈຸລິເພິ່ນຕົກແຕ່ງໃຫ້ເຮືອນຫຼັງນີ້ ຫຼັງນີ້ຄືກັນ ແລ້ວແລ້ວ ຫຼັງນີ້ກໍໄດ້ ຕັດພາບມາເບິ່ງທາງນີ້ກ່ອນ. ຫາກະຕັ້ງຂຶ້ນເສົາດຽວເນາະນີ້ ຫ້ອງນ້ຳຫ້ອງໃນກໍຂຸດແລ້ວ ນັ້ນເດ້. ໂອ້ ໂດຍ ໂດຍ ເບົາຫຼີເພິ່ນວ່າຊວນມາຫາໄມ້ຢູ່ ແຕ່ວ່າເຮົາບໍ່ສະບາຍ ເລີຍພັກຜ່ອນກິນຢາວະ ແລ້ວແລ່ນມາພີ່ນ້ອງເອີຍ. ຕະໄມ້ອັນນີ້ ແກະເອົາລົດຮຸນໄດພໍ່ປູ່ແກະ ແຕ່ວ່າເຈົ້າຂອງລົດກໍຕາຍແລ້ວດອກ. ເພິ່ນເອົາດິນຂຸດຫ້ອງນ້ຳນະບໍ່ ມາຖົມນະ? ນີ້ແຫຼະ ດິນມາແຕ່ໃສນີ້? ດິນມາທາງຫຼັງເລີຍ. ຮະ ສະບາຍດີເດີ. ສະບາຍດີ. ດິນມາແຕ່ຫ້ອງນ້ຳບໍ່? ມາຕະຫຼາດ ໄອ້ນ້ອງຈະເອົາຜັກ. ຄັບ ສະບາຍດີປ້າວອນ. ສະບາຍດີ ສະບາຍດີ. ອ້າວ ໄດ້ຫຍັງອັນນີ້? ປາຊິວ ຊີ້ນໝູ. ໂອ້ ໄປຊື້ຊີ້ນໝູ. ໂດຍ. ຢູ່ຕະຫຼາດ. ໂດຍ. ບໍ່ໄດ້ເຫັນບໍ່ ເພິ່ນເບົາລີມາສົ່ງໄມ້ນະ? ບໍ່ເຫັນ. ເມື່ອວານນີ້ຖ້າສະໝ້ອຍສະໝ້ອຍ. ໂອ້ຍ ເພິ່ນໄຂ້ແຮງບໍ່ຈັກ ຂະນ້ອຍເວົ້າ. ດີໃຈລະບາດນີ້ເນາະ. ໂດຍ ດີໃຈຈົນຮອດບໍ່ຈັກແນວຊິເວົ້າ. ເຈົ້າກໍໄປຕະຫຼາດກໍໄດ້ແລ້ວ. ໄປຕະຫຼາດຫັ້ນ ໄປນັ່ງແຕ່ໃນລໍ້ ໄປແລ້ວຢາກກິນເຂົ້າຈີ່ ວ່າແຕວຊື້ໃຫ້ກິນແດ່ເຂົ້າຈີ່ວ່າ ມີເງິນ 50. ນ້ອງກໍຊື້ເຂົ້າຈີ່ໃຫ້ກິນ. ປ້າແຕວຊື້ເຂົ້າຈີ່ໃຫ້ກິນ. ໂດຍ. ລາວວ່າຊື້ລາບ ວ່າຊື້ລາບງົວມາກິນຊັ້ນດອກ. ບໍ່ ນີ້ ວ່າຊີ້ນງົວມັນຊີ້ນໝູເຮັດແຫ້ງວະ. ອັນນີ້ຊິປີ້ງໃຫ້ລູກ. ອັນນີ້ໄດ້ມາແຕ່ໃສຊະນີ້? ໃນຕະຫຼາດ ປ້າເພິ່ງຊື້ ປ້າເພິ່ງແບ່ງໃຫ້. ປ້າເພິ່ງກໍໄປ ໄປ. ໂອ້ ຂາຍຮອດປາຊິວເນາະ ໃນຕະຫຼາດກໍໄດ້. ມີປາຊິວນີ້ມີ. ຕະຫຼາດໃສຫັ້ນນະ? ຕະຫຼາດໃຫຍ່ເຮົາ ຕະຫຼາດສະຫວັນ. ລົງຮອດພຸ້ນ ປາດ. ນັ່ງລໍ້ແລ້ວກໍໄປຮອດຕະຫຼາດ ແລ້ວກໍນັ່ງຢູ່ໃນລໍ້. ໃຜຂັບຊາເລັງນະ? ພໍ່ນີ້ຂັບ. ເອົາຊາເລັງໄປເລີຍ. ໂດຍ. ໂດຍ ໂດຍ ໂດຍ. ເຮັດເອງເລີຍບໍ່ບາດນີ້? ໂດຍ. ບໍ່ໄດ້ຈ້າງໃຜ? ເພິ່ນວ່າບໍ່ໃຫ້ຈ້າງ. ແມ່ນແລ້ວ ປະຢັດເງິນໃສ່. ເຮັດເປັນຢູ່ເນາະ. ໂອ້ຍ ທັກທາຍສະບາຍດີປ້າອອດ. ສະບາຍດີ. ເປັນຈັ່ງໃດຄືບໍ່ປາກບໍ່ເວົ້ານຳກັນຈັກດີ້ດຽວນີ້? ບໍ່ສະບາຍ. ຮະ? ບໍ່ສະບາຍຫຼາຍມື້ແລ້ວ. ຄຽດເລື່ອງໃດເນາະນີ້? ບໍ່ມີ. ເຫັນບໍ່ ເຮືອນປ້າແຕວທາສີບາດນີ້ງາມບໍ່ປ້າອອດ? ງາມ. ຫື? ງາມ. ເຈົ້າກໍຢາກໄດ້ບໍ່ທາສີແບບນັ້ນ? ເຈົ້າແຮ່ງໄດ້ທັງຫ້ອງນ້ຳເຮືອນຄົວທີດຽວກັນ ເຮືອນພ້ອມ ເຈົ້າແຮ່ງເຕັກຜູ້ດຽວໜຶ່ງ ເນາະ. ງາມຄົນລະແບບ. ງາມຄົນລະແບບ. ຕັ້ງເສົາຂຶ້ນລຽບຮ້ອຍບາດນີ້. ລໍເສົາເອກກ່ອນບໍ່ຮະ? ເສົາກ່ອນ ໄມ້ ເທພື້ນປູນກໍຄັກລະເນາະ. ຍາມລົມອະລິອະລໍ ແມ່ນສຸດໃຈບໍ່? ສຸດໃຈ ເພິ່ນເຮັດ ເພິ່ນເວົ້ານີ້ ເຮັດໃຫ້ສຸດໃຈ. ໂອ້ຍ ດີໃຈຂະໜາດຈົນເວົ້າບໍ່ໄດ້. ເຮືອນເກົ່ານີ້ເດ້ບາດນີ້ ເຫິງບໍ່ໄດ້ມ້າງ. ເພິ່ນສັ່ງໃຫ້ມ້າງ ມື້ໃດກໍໄດ້ມ້າງ. ໂອ້ ເຮັດແລ້ວເຮືອນຄົວມ້າງແລ້ວ. ເຮັດແລ້ວ ເຮືອນຄົວແລ້ວໃຫ້ມ້າງ ເພິ່ນເວົ້າຫັ້ນນະ. ແມ່ນແລ້ວ ມັນຈັ່ງເດີນ ຕາມໃຈເພິ່ນຫັ້ນແຫຼະ. ມັນຈັ່ງເດີນກວ້າງເນາະ. ໂດຍ. ມັນມ້າງເຮືອນຄົວແລ້ວ ມັນກໍໄດ້ເຮືອນຄົວແລ້ວມ້າງ ມັນເດີນກວ້າງ ແບບເດີນເຮືອນປ້າແຕວ ໂດຍ ມັນເດີນກວ້າງເນາະ. ໂດຍ ຫົວໜ້າໂອ້ວ່າ ໄດ້ເຮືອນຄົວໄດ້ເງິນແລ້ວກໍຊື້ໝາກໄມ້ມາປູກ ເພິ່ນວ່າເປັນແຖວ ເພິ່ນແຮ່ງມັກວ່າ ກໍຕາມໃຈເພິ່ນ ເຮົາກໍປູກໃຫ້ເພິ່ນ ໄດ້ດອກງອກງອກແມ່ນ. ມື້ນີ້ມາໃຜ? ມາຜູ້ດຽວມື້ນີ້ ຂີ່ລົດຈັກມາ ມາຖ່າຍອັບເດດງານໃຫ້ເອື້ອຍຈູລີເບິ່ງ. ຢ່າງນັ້ນລະ ຂະນ້ອຍເວົ້າວ່າ ບັດມື້ໃດຢູ່ພັດວ່າບໍ່ໄດ້ເອົາເມຍມາ ຫົວໜ້າໂອ້ກໍດີ ມື້ໃດຂະນ້ອຍໜີພັດເອົາເມຍມາຊ່ອຍວ່າ ໂອ້ຍ ເຈັງວ່າ ບຸນບໍ່ມີ. ບໍ່ ເພິ່ນກໍຊວນຂ້ອຍນີ້ແລ້ວ ຂ້ອຍບັດບໍ່ສຳບາຍ ຂ້ອຍກິນຢາມື້ເຊົ້ານີ້ນະ. ເມຍມີແຕ່ຄົນໄຂ້ຫວັດນີ້. ມັນອາກາດປ່ຽນ ກິນຢາໄຂ້ແດ່ ແລ້ວຄ່ອຍລຸກມານີ້. ດີແລ້ວ ບໍ່ເປັນລະບາດເລີຍ. ອັນນີ້ກໍຫວັດ ອັນນັ້ນກໍຫວັດ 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 ຍັງແຕ່ຂະນ້ອຍຜູ້ດຽວເດີຢູ່ເຮືອນນີ້ປອດ. ດຽວເຈົ້າລະຜ່ານອຸປະສັກມາຫຼາຍລະ ເຈົ້າດີເຈົ້າຄັກ ແຫຼະເນາະ. ມັນກໍວ່າງປະເມຍເນາະ. ຕົ້ມຫຍັງຊະນະ? ກະດູກໝູນ້ອງແບ່ງໃຫ້. ນ້ອງ ນີ້ກໍປາດອອກຈາກກະດູກໝູເລີຍ. ນ້ອງແບ່ງໃຫ້. ນ້ອງວ່າໄປນຳກູວ່າ ເຂົາບໍ່ເຈັບກະຕົນກະໂຕ ໄປກໍໄປ ມຶງຊື້ຂອງກິນກູກິນບໍ່ວ່າ ຊື້ ນ້ອງວ່າ ແລ້ວກໍໄປແລ້ວ. ຖ້າວານນີ້ບໍ່ເຫັນ ກໍມື້ນີ້ໄປແລ້ວວ່າ. ມື້ວານນີ້ຈຸດແກງຜັກຂົມ ມານີ້ ເວົ້າເລັກເຂົ້າມາຢູ່ແຕ່ອ້າຍນາຍບໍ່? ໂດຍ ຢູ່ແຕ່ບ່າວນາຍກັບນີ້ ກັບປ້າອອດນີ້. ໂດຍ. ປ້າອອດນະ ເຮືອນເຮັດຫຍັງ ເຮັດແລ້ວບໍ່ຢູ່ຈັກເທື່ອນະປ້າອອດ? ຖ້ານອນຢ່າງດຽວບໍ່? ຖ້ານອນຢ່າງດຽວ ຄ່ຳແລ້ວກໍມານອນ. ແມ່ນໄດ້ ຫົວໜ້າລາວບໍ່ສະບາຍແລ້ວ ຂະນ້ອຍບໍ່ໃຫ້ເມືອເນາະ. ແມ່ນບໍ່? ບໍ່ມີໃຜມານອນນຳ. ເວົ້າຫຍອກຊື່ໆ ປ້າອອດຂ້ອຍກໍໄດ້. ຂ້ອຍຊິວ່າຫຍັງເນາະ. ຢ່າຄຽດຢ່າຮ້າຍໄດ໋ ເວົ້າສ່ຳນີ້ກໍໄດ້. ບໍ່ແມ່ນ ຂ້ອຍກໍບໍ່ສະບາຍແລ້ວ ບໍ່ມ່ວນລະ ຄັນເວົ້າຈະໄດ້ມາ. ແມ່ນບໍ່? ແມ່ນ. ຈິງ ພວກເຈົ້າເວົ້າແຮ່ງເປັນຕາມ່ວນ. ບໍ່ໄດ້ຄຽດບໍ່? ໂອ້ຍ ຄັນຄຽດຂ້ອຍບໍ່ເວົ້ານຳ. ບໍ່ສະບາຍຫວັດນີ້ແລ້ວ. ດີໃຈນຳເດີປ້າວອນເດີ. ໂດຍ ໂດຍ. ເຮືອນຊານກໍໄດ້ທັງເຮືອນຄົວ ຫ້ອງນ້ຳພ້ອມເນາະ. ໂດຍ. ຫ້ອງນ້ຳເດ້ ຊິເຮັດເອງບໍ່? ນີ້ຕາມເພິ່ນ ຕ້ອງໄດ້ເຮັດເອງແຫຼະ ຫ້ອງນ້ຳກໍໄດ້ເນາະ. ເອົາ ເພິ່ນວ່າເຮັດເອງເດີ ກໍຮັບເຮັດ. ອັນໃດເພິ່ນບອກວ່າໃຫ້ຈ້າງເດີຈ້າງ, ອັນໃດເພິ່ນບໍ່ບອກວ່າບໍ່ຈ້າງແລ້ວບໍ່ຈ້າງ. ໂດຍ ໂດຍ. ຟັງຄວາມຫົວໜ້າໂອ, ຫົວໜ້າໂອເວົ້າອັນໃດຂ້ານ້ອຍກໍຟັງເພິ່ນ, ເອົາແຕ່ເພິ່ນສັ່ງມາ. ໂດຍ ໂດຍ. ໂອ້ ຫຼັງນີ້ເປັນສີແດງເນາະ, ຫຼັງນັ້ນສີດຳ. ບາດນີ້ເບິ່ງ ຊິຖ່າຍສົມທຽບໃຫ້ FC ເບິ່ງ. ຫັ້ນເດ້ ພີ່ນ້ອງເອີຍ ຕັດພາບໄປເບິ່ງທາງນັ້ນ. ເບິ່ງເດີ ຂ້ອຍຊິກັບກ່ອນເດີ ບັດນີ້ເດີ. ໂດຍ ໂດຍ ດີເຊົາ ຢູ່ດີມີແຮງ. ຄົນນ້ອຍກິນຫຍັງອັນນີ້? ຂະໜົມ. ຫາເອົາເມຍມາລ້ຽງຄົນນ້ອຍນະ. ຄົນນ້ອຍເປັນນຸ່ງສົ້ງຂາສັ້ນຄັບ. ຄລິບຂ້ອຍຊິຕິດແດງແລ້ວເນາະ ບັດນີ້ ໄປຖ່າຍຄົນນ້ອຍ. ເອົາ ພີ່ນ້ອງເອີຍ ເຮົາຖ່າຍເຮືອນຫຼັງນີ້ ຫຼັງນີ້ ຫັ້ນເດ້ ເຮືອນປ້າແຕວກໍອີກແບບໜຶ່ງ ມັນໄປຄົນລະຊົງຄົນລະສະໄຕ ພີ່ນ້ອງເອີຍ. ເຮືອນຫຼັງນີ້ຍາວໃຫຍ່ ກວ້າງຂວາງ ສະອາດຫູສະອາດຕາ. ເອື້ອຍຈູລີມາໂພດີຟາຍໃຫ້ ຣີໂນເວດອອກມາໃໝ່. ປາດໂທ້ ບາດນີ້ຄັກແລ້ວ. ເອົາ ພີ່ນ້ອງ ຄລິບນີ້ກໍໄດ້ຈົບຄລິບລົງພຽງສ່ຳນີ້ລະບາດນະ. ຮະ? ຄືນານກິນແຫຼະ. ຍັງບໍ່ໄດ້ແກະເລີຍບໍ່? ຍັງບໍ່ໄດ້ແກະ. ແກະເດີ ມອດເຈາະໄດ໋. ໂດຍ ໂດຍ. ເຂົ້າເຈ້ເພິ່ນຊື້ມາໃຫ້ໄດ້ ອັນນີ້ວ່າ ມາແມ່ນ ຄັກສຸດໃຈແລ້ວບາດນີ້ປ້າແຕວເອີຍ. ໂດຍ ໂດຍ. ຂ້ອຍກໍມັກນຳເຈົ້າຢູ່ ມັນສະອາດຫູສະອາດຕາແນວໃດແນວໜຶ່ງເນາະ. ໂດຍ ໂອ້ຍ ແມ່ປ້າກໍດີໃຈແລ້ວ. ອີກຢ່າງນີ້ ສີດຳນີ້ຊິຕະຫຼອດໄປ ບໍ່ຕາຍສີເລີຍເດ້ ຕະຫຼອດຊີວິດກໍດຳຢູ່ນີ້. ບັດນີ້ ອັນນີ້ ມີຕາຜູ້ມາສັ່ງລູກປິ່ນຄົນໄທມາ ປ້າວ່າ ປ້າແຕວວ່າສີນີ້ ຄວາມໝາຍຂອງມັນມີໄດ໋ວ່າ ແຕ່ຢ່າວ່າແນວນັ້ນ ແຕ່ວ່າເປັນອັນເພິ່ນເວົ້າສັ່ງ ອັນນີ້ຮັກແບບຕະຫຼອດໄປວ່າ ຄວາມໝາຍຂອງມັນນະ ສີດຳນີ້ວ່າ ຈັກແຫຼະ ຂ້ອຍກໍບໍ່ຮູ້ຈັກວ່າ ຜູ້ບໍ່ໄດ້ຮຽນນີ້ຄືຊິບໍ່ຮູ້ ຜູ້ຮຽນນີ້ຖືວ່າຮູ້ຈັກໄດ໋ ເພິ່ນວ່າ ເວົ້າແນວນີ້. ມັນຢາກຫ່າງກວ່າເຮືອນປ້າອັນນັ້ນໜ້ອຍໜຶ່ງເນາະ. ຢາກຫ່າງກວ່າເຮືອນ ຄວນພາເອົາຫຍັບເຂົ້າໜ້ອຍໜຶ່ງເນາະ. ແມ່ນ ກະຊັ້ນເບິດຢູ່ 100 ປາຍເນາະ. ມີຢູ່ 120 130. ແມ່ນຊັ້ນ ອັນນີ້ມັນ ແຕ່ກໍມັນກໍງາມແລ້ວ ມັນພໍດີຊ່ຳນີ້. ອີງຕາມມັກຍື່ນອອກມັນກໍງ່າຍເນາະ. ໂດຍ ໂດຍ. ຄັກລະ ເອົາ ໂອເຄເດີ ປ້າແຕວ ກັບກ່ອນບາດນີ້. ໂດຍ ໂດຍ ເອົາ ຍິນດີນຳ. ດີມີແຮງຄືກັນ. ໂດຍ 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 ສະບາຍດີ. ລາບເປັນສະພານບຸນໃຫ້ແມ່ປ້າ. ໂດຍ. ປ້າກໍດີໃຈ. ພີ່ນ້ອງເອີຍ ທາງບ່າວວັດກະຊິໄດ້ຈົບຄລິບລົງກ່ອນບາດນີ້. ມາຜູ້ດຽວມື້ນີ້ ທາງບ່າວວັດກະ ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມົກຂອບໃຈທາງເອື້ອຍຈູລີຫຼາຍໆ ພີ່ນ້ອງເອີຍ ທີ່ມອບໜ້າທີ່ພາລະກິດນີ້ໃຫ້ບ່າວວັດເປັນຜູ້ຈັດການ ຜູ້ດູແລ. ບ່າວວັດກະໄດ້ເຮັດສຳເລັດລຽບຮ້ອຍແລ້ວ ບາດນີ້ມີແຕ່ວ່າລໍເບິ່ງຜົນງານຕໍ່ໄປວ່າຊິເປັນໝ່ອງໃດຢູ່ໃສບາດນີ້ ພີ່ນ້ອງເອີຍ. ເປັນແລ້ວສຳເລັດອອກມາສົມບູນງາມແບບນີ້ ກະຮູ້ສຶກພູມໃຈ ແລະກະດີໃຈນຳປ້າແຕວ ແລະກະຂໍໃຫ້ເອື້ອຍຈູລີເພິ່ນນະ ຢູ່ດີມີແຮງ ສຸກກາຍສະບາຍໃຈເດີເອື້ອຍເດີ ລ່ຳລວຍຍິ່ງໆຂຶ້ນເດີບາດ. ໃຫ້ມາຊ່ຳນີ້ ໃຫ້ເອື້ອຍລວຍຂຶ້ນໄປຕິວເທົ່າໝື່ນເທົ່າເອື້ອຍເອີຍບາດນີ້. ເອົາ ບາຍບາຍບາດ ຄລິບໜ້າຈັ່ງວ່າກັນໃໝ່ພີ່ນ້ອງເອີຍ ພົບພໍ້ກັນ ຈັກຊິຢູ່ໃສບາດນີ້ ຄລິບໜ້າເນາະ.